ແລ້ວກະນ້ຳປູນ້ຳປາ ແປ້ງນົວ ປາແດກ. ເອົາ ດຽວເຮົາຊິເອົາເງິນໄວ້ໃຫ້ເຈົ້າ 100,000 ໄວ້ຊື້ຢາກິນເດີແມ່ເຖົ້າເດີ. ໃຈເພິ່ນແດ່. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ກິນເຂົ້າບໍ່ໄດ້ນັ້ນ. ໂອ້ໂຫ ເຫັນບໍ່ ຈັບນີ້ເປັນສັ່ນແບບໆໆເລີຍ. ຄັນວ່າ ຄັນຈຳໄວ້ເປັນຊີ້ໄດ໋. ຈັບບ່ວງຈົນໂລບໍ່ໄດ້ນຳບ່ວງ. ສູ້ໆນະແມ່ເດີ. ເພິ່ນໄດ້ຍິນຂ່າວເພິ່ນວ່າຊິຊອກປັດໄຈສັດທາ ຜູ້ໃຫຍ່ໃຈບຸນມາຊ່ວຍ ສັ່ງແມ່ນຫຍັງເກາະ ໄຟເກັບແສງ. ໄຟເກັບແສງ. ຢາກໄດ້ຕື່ມ ຢາກໄດ້ຕື່ມສອງອັນ. ຕື່ມສອງອັນພີ່ນ້ອງ ເອົາໄວ້ເຮືອນຄົວຫັ້ນແດ່ ແລ້ວກໍເອົາໄວ້ນີ້ແດ່ເນາະ. ເຮືອນຄົວກໍ ໂອ້ ຈັ່ງຊີ້ແຫຼະພີ່ນ້ອງ ບໍ່ມີໄຟ ກາງຄືນບໍ່ມີໄຟເລີຍເນາະ. ເອົາ ສູ້ໆເດີແມ່ເດີ. ສູ້ໆ ໂດຍໆ ສູ້ໆ ພີ່ນ້ອງບັດເຊີນ. ກໍຖືວ່າມື້ນັ້ນມື້ທີ່ວ່າເປີດງານ ເພິ່ນບໍ່ໄດ້ໄປສົ່ງບັດເຊີນມື້ນັ້ນນະ. ເພິ່ນກໍພໍດີຝາກມື້ນີ້ເລີຍ. ໂດຍໆ ໂດຍໆ ຂອບໃຈແມ່ ຂອບໃຈແມ່ເນາະ. ຖືກເທົ່າໃດກໍ? 490,000. ນີ້ເດີ. ໂດຍໆ 490,000 ເນາະ. ໂອເຄ ຂອບໃຈ ຂອບໃຈຫຼາຍເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບທັກທາຍສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ. ພີ່ນ້ອງເອີຍ ມື້ນີ້ພີ່ນ້ອງເປັນຄລິບໜຶ່ງທີ່ບ່າວບຸນນຳດີໃຈເນາະ ທີ່ຈະໄດ້ຮ່ວມເດີນທາງກັບທີມງານຂອງບ່າວຕຽງທອງພີ່ນ້ອງເນາະ. ນີ້ເພິ່ນກະແຈກເສື້ອໃຫ້ແຕ່ມື້ວານນີ້ພີ່ນ້ອງເນາະ. ນີ້ຕັ້ງແຕ່ຖືວ່າຕອນໄປກິນອາຫານເນາະ. ກໍຖືວ່າການມາຄັ້ງນີ້ບ່າວບຸນນຳກະດີອົກດີໃຈ ແລ້ວກໍພ້ອມທີ່ຈະເປັນເຈົ້າພາບເນາະ ໃນການທີ່ວ່າເລື່ອງເຂົ້າອາຫານການກິນ ວ່າເລື່ອງທີ່ພັກອາໄສເນາະ. ແລະຈາກນີ້ພີ່ນ້ອງ ບ່າວບຸນນຳກໍຈະຍັງທຳໜ້າທີ່ເປັນເຈົ້າພາບໃນການນຳພາທີມງານຂອງບ່າວຕຽງທອງໄປຫາຄອບຄົວທີ່ຂາດເຂີນ ທີ່ຕ້ອງການຄວາມຊ່ວຍເຫຼືອພີ່ນ້ອງເນາະ. ຕອນນີ້ກະມື້ຄືນຫຼັງຈາກທີ່ວ່າກິນເຂົ້າກິນນ້ຳແລ້ວ ບ່າວບຸນນຳກໍໄປ ວ່າເລື່ອງທີ່ພັກທີ່ນອນເນາະ ບ່າວບຸນນຳກໍຈັດໃຫ້ເພິ່ນເນາະ ໂອນເງິນໃຫ້ບ່າວຕຽງແລ້ວ ໃຫ້ບ່າວຕຽງໄປຈ່າຍເນາະ ແລ້ວກໍຖ້າກັນຢູ່ພຸ້ນ. ຄືນນີ້ເປັນຄືນທີສອງເນາະ. ບ່າວບຸນນຳກໍດີໃຈທີ່ໄດ້ຮັບທີມງານບ່າວຕຽງຈຳນວນຫ້າຄົນ. ໃນຄັ້ງນີ້ກໍ ມື້ນີ້ກໍເປັນສອງມື້ເນາະ ເປັນສອງມື້ຜ່ານໄປແລ້ວ ກໍເຂົ້າໄປເປັນມື້ທີສາມພີ່ນ້ອງເອີຍ. ກໍດີໃຈທີ່ເພິ່ນມາຢ້ຽມມາຢາມເນາະ ແລະ ເຜົ່າຕ້ອງເຫຼືອເຮົາກໍໄດ້ຮັບຂອງຝາກຂອງຕ້ອນ ໄປຮັບການຊ່ວຍເຫຼືອເປັນຄັ້ງແລກທີ່ວ່າໄດ້ເດີນທາງມາແຕ່ແຂວງໄຊຍະບູລີເນາະ. ເພິ່ນກໍເປັນຈຸດແລກ ຈຸດທຳອິດ ຈຸດເລີ່ມຕົ້ນໃນການຊ່ວຍເຫຼືອເຜົ່າຕ້ອງເຫຼືອເນາະ. ຕໍ່ໄປກໍບ່າວບຸນນຳກໍຈະໄດ້ພາເພິ່ນຂຶ້ນໄປທາງໄຊຍະບູລີ ແລ້ວກໍຕິດຕາມໄປແຕ່ລະໄລຍະເນາະພີ່ນ້ອງເນາະ. ພາບບັນຍາກາດນັ້ນພີ່ນ້ອງເອີຍ ຈະເປັນຈັ່ງໃດກໍຝາກຮັບໄລ ຮັບຊົມເນາະ ຮັບເບິ່ງພາບບັນຍາກາດນັ້ນນຳກັນພີ່ນ້ອງ. ຢ່າລືມເບິ່ງແລ້ວຝາກໄລຝາກແຊເດີ ສຳລັບ FC ຂອງບ່າວຕຽງເນາະ. ຂໍຝາກເປັນລູກໃນບ້ານ ຂໍຝາກເປັນຫຼານໃນຊ່ອງ ຂໍເປັນລູກຮັກລູກແພງເດີ. ຝາກຕິດຕາມຊ່ອງ BN ຊາວລາວ ຫຼືວ່າຊ່ອງຂອງບ່າວບຸນນຳເດີເນາະ. ໄປພີ່ນ້ອງເອີຍ ບໍ່ລະຍະຫ່າງ ເພາະວ່າຕອນນີ້ນັດກັນຢູ່ 10 ໂມງເນາະ ຕອນນີ້ກະ 9 ໂມງ 48 ນາທີແລ້ວເນາະ. ໂອເຄ ເດີນທາງ ພົບກັນຕອນຕໍ່ໄປເນາະທ່ານຜູ້ຊົມເນາະ. ຕອນນີ້ພວກເຮົາກໍໄດ້ເດີນທາງອອກມາແລ້ວພີ່ນ້ອງເນາະ ອອກໄປຫາທີມງານເຮົາ. ບໍ່ຮູ້ວ່າກິນເຂົ້າກິນນ້ຳກັນແລ້ວບໍ່ເນາະປານນີ້ເນາະ. ເພາະວ່າທີມງານບ່າວຕຽງນີ້ເພິ່ນຈະນອນເດິກເດ້ພີ່ນ້ອງເນາະ. ຫຼັງຈາກທີ່ວ່າຖ່າຍທຳແລ້ວ ເພິ່ນກໍຈະໄປຕັດຕໍ່ ເຄຍງານພີ່ນ້ອງເອີຍເນາະ. ໂອ້ ບ່າວບຸນນຳກໍໄດ້ບົດຮຽນຫຼາຍຢ່າງພີ່ນ້ອງເນາະ ທີ່ວ່າໄດ້ເດີນທາງມານຳເພິ່ນໃນຄັ້ງນີ້. ອັນນີ້ຄືໝູ່ບ້ານເຜົ່າຕ້ອງເຫຼືອງເນາະ. ດີໃຈທີ່ທີມງານເຮົາມາຮອດມາເຖິງກັນ. ມື້ນີ້ບ່າວນຸ່ນເພິ່ນກໍຄອບວ່າຊິມາດຳນາຢູ່ນີ້ແຫຼະພີ່ນ້ອງ ທາງໜ້ານີ້ແຫຼະ. ພົບກັນຕອນຕໍ່ໄປເດີ. ຖືວ່າຕອນນີ້ເນາະ ເຮົາກໍໄດ້ເດີນທາງມາຮອດທີ່ພັກຂອງບ່າວຕຽງທອງ ພ້ອມດ້ວຍບ່າວບຸນ ບ່າວຍາວເນາະ ແລ້ວກໍພີ່ນ້ອງເອີຍ ທີມງານເຮົາ ມີບ່າວບຸນ ບ່າວຍາວ ແລ້ວກໍບ່າວຫຍັງເນາະຜູ້ໜຶ່ງນີ້ ລືມແລ້ວພີ່ນ້ອງເອີຍ. ບ່າວບຸນ ບ່າວຍາວ ບ່າວຕຽງທອງ ນີ້ ຢູ່ນີ້ແຫຼະພີ່ນ້ອງເອີຍ. ແຕ່ວ່າ ໂອ້ ດີໃຈໄດ້ຕ້ອນຮັບເພິ່ນເນາະ ມາພັກຢູ່ນີ້ສອງຄືນ ຄືນໜຶ່ງກະຖືກຢູ່ 700,000 ກີບເນາະ ສາມຫ້ອງ. ບ່າວບຸນນຳກໍຈະມາຢູ່ແຖວໆນີ້ກ່ອນພີ່ນ້ອງເອີຍ ຢູ່ຖ້າມັນຈະບໍ່ໂທບອກເພິ່ນເນາະ ເພາະວ່າ ກໍຈະບໍ່ລົບກວນເວລາເນາະ ເພາະວ່າເພິ່ນອອກມາແລ້ວຈຶ່ງວ່າກັນ. ບ່າວບຸນນຳກໍຈະໃຊ້ເວລາທີ່ວ່າຕັດຄລິບຢູ່ນີ້ກ່ອນພີ່ນ້ອງເນາະ. ກໍຖືວ່າຈະໄດ້ໃຊ້ເວລາຕັດຄລິບຢູ່ນີ້ກ່ອນ ເພາະວ່າເຮົາຕ້ອງກຽມພ້ອມ ເພາະວ່າເພິ່ນນັດຢູ່ 10 ໂມງເນາະ ແຕ່ບ່າວບຸນນຳມາຊ້າຢູ່ 3 ນາທີ. ແຕ່ວ່າເພິ່ນກະບໍ່ທັນຕື່ນເທື່ອ ບ່າວບຸນນຳກະຊິຢູ່ນີ້ກ່ອນເນາະ ຈະບໍ່ລົບກວນເພິ່ນ ໃຫ້ເຂົາເຈົ້າເຄຍວຽກເຄຍງານ ແລ້ວກໍໄດ້ນຳພາກັນເດີນທາງຕໍ່ເນາະ. ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ຖືວ່າຕອນນີ້ເນາະ ບ່າວບຸນນຳກໍໄດ້ຂົນຂອງຊ່ວຍບ່າວຕຽງເນາະ ກໍຍັງບໍ່ໝົດເທື່ອພີ່ນ້ອງເອີຍເນາະ. ຕອນນີ້ເພິ່ນຕື່ນຂຶ້ນມາແລ້ວພີ່ນ້ອງເອີຍເນາະ. ນີ້ເພິ່ນກໍກຳລັງພາກັນຂົນຂອງຂົນເຄື່ອງກັນອອກມາເນາະ. ຊັ້ນແຫຼະພີ່ນ້ອງເອີຍ. ໂອ້ ສະບາຍດີຕອນເຊົ້າເດີ ສະບາຍດີ. ໂດຍ ໂດຍ ກຽມກິນເຂົ້າກິນນ້ຳ ແລ້ວກໍເດີນທາງເລີຍເນາະ ບັດນີ້ເນາະ. ພີ່ນ້ອງເອີຍ ນີ້ບ່າວຕຽງເພິ່ນກໍຢູ່ໃນ ອາດຈະໄດ້ກັບບ້ານກ່ອນເດີແມ່ເດີ ມື້ນີ້ເດີ. ໂອກາດໜ້າມາຢາມໃໝ່. ສະບາຍດີບ່າວຕຽງ. ໂດຍ ເຄື່ອງເອົາກັນໝົດແລ້ວບໍ່? ຄົບແລ້ວ. ຄົບແລ້ວບໍ່? ຈັ່ງຊັ້ນພີ່ນ້ອງ ເພາະວ່າພວກເຮົາຍັງຈະໄດ້ກິນເຂົ້າ ແລ້ວກໍກຽມເດີນທາງເນາະ. ໂດຍ ລືມແລ້ວຈົ່ງໄວ້ໃຫ້ເດີ ຍັງໂທຫາກັນເນາະ. ໂດຍ ໂດຍ. ຕອນນີ້ທີມງານຂອງພວກເຮົາກໍກຳລັງຂົນຂອງຂົນເຄື່ອງຂຶ້ນກັນພີ່ນ້ອງເອີຍເນາະ. ບ່າວບຸນນຳກໍລຸຍດ່ຽວກັນ. ອັນ ເຮົາເອົາລົດໄປພຸ້ນເລີຍບໍ່? ອໍ ໂດຍ ໂດຍ ຍັງຊິກິນເຂົ້າເນາະ ແຕ່ບ່າວບຸນນຳໄດ້ກິນມາແຕ່ບ້ານແລ້ວພີ່ນ້ອງເອີຍ ແຕ່ກໍຊິໄປນັ່ງຖ້າທີມງານເຮົາເນາະ ພີ່ນ້ອງເນາະ ເພາະຍັງຈະໄດ້ຕັດວິດີໂອຫຍັງຕ່າງ. ໂອ້ ສັນຍານຊ້າພີ່ນ້ອງເອີຍ ຈົນມາຮອດບ້ານພັກນີ້ ຈຶ່ງເອົາສັນຍານນຳເພິ່ນ ຈຶ່ງຄືວ່າໄປແດ່ພີ່ນ້ອງເນາະ. ໄປ ຈັ່ງຊັ້ນລະພີ່ນ້ອງເນາະ. ເຂດນີ້ກໍກຳລັງພັດທະນາພີ່ນ້ອງເອີຍເນາະ. ຕອນນີ້ກຽມຂອງກຽມເຄື່ອງກໍກຳລັງສຳເລັດແລ້ວພີ່ນ້ອງເອີຍ. ຈະໄດ້ພາກັນອອກໄປກິນເຂົ້າກິນນ້ຳກັນ ແລ້ວກໍເລີ່ມເປັນຈຸດທີສອງທີ່ຈະໄດ້ພາກັນແຈກກັບຄອບຄົວທີ່ທຸກຍາກເນາະພີ່ນ້ອງເນາະ ທີ່ວ່າຕ້ອງການຄວາມຊ່ວຍເຫຼືອຂອງພວກເຮົາ. ດີໃຈພີ່ນ້ອງເອີຍ ທີ່ໄດ້ມາພົບມາພໍ້ເນາະ. ບ່າວຕຽງເພິ່ນເນາະ ກຳລັງໃສ່ເຄື່ອງອີ່ຫຍັງຕ່າງເນາະ. ຊີ້ແຫຼະພີ່ນ້ອງເອີຍ. ພີ່ນ້ອງເນາະ ຕໍ່ໄປເຮົາກໍຈະໄດ້ໄປຮັບປະທານອາຫານກັນເນາະ. ໂອ້ ບ່າວບຸນນຳລືມເງິນພີ່ນ້ອງເອີຍ ເພາະວ່າຈະໄດ້ເອົາເງິນ ຄືວ່າແຫຼະ ຂອບເຂດທີ່ບ່າວບຸນນຳຢູ່ນີ້ ບ່າວບຸນນຳຕ້ອງເປັນເຈົ້າພາບເອງພີ່ນ້ອງເນາະ ຕ້ອງໄດ້ດູແລເນາະ ທຸກຢ່າງ ບໍ່ໃຫ້ທຸກຄົນທີ່ວ່າມາຫາບ່າວບຸນນຳຕ້ອງເດືອດຮ້ອນອີ່ຫຍັງຫັ້ນນະພີ່ນ້ອງເອີຍເນາະ. ອັນນີ້ກໍເປັນເງິນຮັບບັດເຊີນເດ້ນີ້ນະ ນີ້ໄດ້ຢູ່ 4 ລ້ານກວ່າເນາະ. ແທ້ຈິງທີມງານເຮົາກໍບໍ່ ເພິ່ນກໍເກງໃຈເນາະ ເພິ່ນກໍບໍ່ຢາກໃຫ້ຕ້ອງດູແລຫຼາຍຫັ້ນນະ ແຕ່ບ່າວບຸນນຳຂໍນຳເນາະ ເພາະວ່າມັນເປັນຄວາມຕັ້ງໃຈຂອງບ່າວບຸນນຳເນາະ ທີ່ຢາກມາພົບພໍ້ ແລ້ວກໍຢາກດູແລ ແລ້ວກໍຢາກຮູ້ຈັກທີມງານຂອງເພິ່ນເນາະ. ຕອນນີ້ເພິ່ນມາ ບ່າວບຸນນຳຕ້ອງນັບແຕ່ຄ່າຫ້ອງເນາະ ກໍຄືລະ 700,000 ເນາະ ບ່າວບຸນນຳກໍເປັນເຈົ້າມືສອງມື້ ແລ້ວກໍອາຫານການກິນ ຄາບແລງສອງຄາບ ຄາບລະ 400,000 ໂດຍ. ອັນໃດເກາະ? ໂອ້ ແຕ່ງຫວາ ແຕ່ອັນຂໍເວລາກ່ອນ. ໂອ້ ໄດ້ ໂອ້ ຖືວ່າຕົບແຕ່ງໄດ້ທຸກແນວເລີຍເນາະ. ໂດຍ ຈັ່ງໃດລະຊິຮອດຊິເຖິງເດີ ພາທີມງານໄປກິນເຂົ້າກ່ອນ. ພີ່ນ້ອງເອີຍເນາະ ກຳລັງເຮັດປ້ອມໃໝ່. ໂອ້ ແມ່ນແຕ່ຄົນຮູ້ຈັກ. ໂອ້ ຈັກຄົນມາ? ຈັກຄົນມານຳກັນນີ້? ແປດເກົ້າຄົນ. ໂດຍ ສະບາຍດີແມ່ ສະບາຍດີ. ອັນນີ້ກໍເປັນ FC ຂອງບ່າວບຸນນຳເດ້ເນາະ. ຈັ່ງໃດເຫັນບໍ່ ບ່າວເອກເຕັ້ນນະ? ບໍ່ໄດ້ເບິ່ງເນີ ເຫັນເນີ ບ່າວເອກເຕັ້ນນະ ເຫັນນະ ບ່າວເອກເຕັ້ນນະ ເຫັນນະ. ອໍ ໂອ້ ໂດຍ ໂດຍ. ກໍວ່ານັ້ນແຫຼະ ໂດຍ ໂດຍ ເນາະ. ສົ່ງທີມງານເຮົາຂຶ້ນໄປອັນຊ່ວຍຄົນທຸກຍາກກ່ອນ ແລ້ວກໍຊິ ໂດຍ ຊິໄປນອນໄຊຍະ ແລ້ວກະຊິກັບມາ ແລ້ວຈຶ່ງຊິໄປເອົາເຂົາເຈົ້າ. ດຽວແມ່ລູກກິນເຂົ້າກ່ອນ. ໂດຍ ໂດຍ ໂດຍ. ກິນຫຍັງບໍ່ ບຸນນຳ? ມີຕຳບັກຫຸ່ງບໍ່? ກິນຫຍັງເນາະ? ມັນຕົ້ມປາແຫຼະ ຕົ້ມສອງ ຕົ້ມຕຸ່ນເນາະ ຕົ້ມຕຸ່ນ ມັນຍັງເບິດ. ປາເຄິ່ງ ເຄີຍກິນບໍ່ ປາເຄິ່ງ? ປາເຄິ່ງອັນມັນແຊບ ແຕ່ມັນແພງເນາະ. ບໍ່ ຖ້າແພງຂ້ອຍບໍ່ຈຳເປັນ ໜັງມັນຢາກໃຫຍ່ໂພດ. ໄກ່ອັນນັ້ນກໍໄດ້ ໄກ່ຂອງຄຸນໂຕກໍໄດ້. ກິນມື້ຄືນນີ້ແຫຼະເນາະ ກິນມື້ຄືນນີ້ແຫຼະ. ມັນບໍ່ມີຫຍັງວ່າ ມີແຕ່ປາເຄິ່ງ. ນີ້ຄືອັນຜັດກັບເຂົ້າຜັດເດ້ ເຂົ້າຜັດ ເອົາແບບອັນອາຫານຈານດຽວລະແມ່ ພໍດີກໍ. ອັນນີ້ກໍໄດ້ບໍ່? ເອົາເຂົ້າຜັດ ເອົາເຂົ້າຜັດກະເພົາຜູ້ລະຈານກັນໄປຕິ ກະເພົາໝູ. ເອົາແບບນັ້ນກໍໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເວົ້າງ່າຍເອົາຕົ້ມຍຳໂຕໜຶ່ງຫັ້ນນະ ມາ ເພາະວ່າໄດ້ຊົດ ຕົ້ມຍຳໂຕໜຶ່ງ. ຢາກຊົດນ້ຳມັນຮ້ອນ. ອໍ ເອົາຜັດກະເພົາແລ້ວກໍຕົ້ມຍຳ. ໂດຍ ໂຕໜຶ່ງ ໂດຍ ຖ້ວຍໜຶ່ງ ໝໍ້ໜຶ່ງ ແລ້ວກະ ເອົາແລ້ວບາດນີ້ ແລ້ວແຕ່ຕາມອັດທະຍາໄສແລ້ວບາດນີ້. ເອົາເຂົ້າຫຍັງກະ ຫຼືວ່າເອົາຕົ້ມນີ້ລະ ເຮົາເອົາເຂົ້າໜຽວບໍ່? ມີເຂົ້າໜຽວບໍ່? ເຂົ້າໜຽວຈະອີ່ມດົນເດ້ ຈະໄດ້ບໍ່ຕຽງ? ຫຼືວ່າເອົາຜັດກະເພົາຫັ້ນບໍ່? ຈະໄດ້ໃຫ້ເພິ່ນສັ່ງໂລດ ໃຜຢາກຫຍັງກໍສັ່ງ ສ່ວນເຮົາ ຕົ້ມ ສ່ວນເຮົາເອົາ ຄວາຍ ເອົາເຂົ້າ ຜັດກະເພົາຄວາຍ. ເອົາເຂົ້າຜັດແບບເບົາຕຽງເດີ. ອັນນີ້ກະເຂົ້າຜັດຄືກັນ. ກະເພົາໝູ ຜັດໜໍ່ໄມ້. ເອີຍ ມີບໍ່? ມີ ຜັດໜໍ່ໄມ້. ແມ່ນ ແລ້ວເຂົ້າ ແມ່ນ ມີບໍ່? ເອີຍ ໄປຫັກເອົາເລີຍ ບໍ່ຢາກເອົາ. ເຮັດຍັງຍາກເນາະ ຍັງໃຊ້ບັງຄັບໄປແລ້ວ. ໂອ້ ມັກໜໍ່ໄມ້ອີ່ຫຼີເນາະ. ມັກອີ່ຫຼີ ເຫັນບໍ່? ຂ້ອຍເຊື່ອບໍ່? ຂ້ອຍເວົ້າ ຂະໜາດຜັດກະເພົາຍັງເອົາຜັດກະເພົາໜໍ່ໄມ້ອີກ. ມື້ວານນີ້ເຈົ້າຮູ້ບໍ່? ໃຫ້ລາວໄປຫັກໜໍ່ໄມ້ ບໍ່ໄດ້ມາລວກສູ່ກິນນະ. ໂອ້ ຮ້ອຍບໍ່ເຈົ້າວ່າ? ຮ້ອຍ ຮ້ອຍ ຮ້ອຍຫຼາຍ ຮ້ອຍຫຼາຍ. ນ້ອງເອົາແບບອັນເບົາຕຽງເດີ ເອົາຜັດ ເອົາຜັດໝູ ໜ້ອຍ ໄດ້ຜັດກະເພົາ ກະເພົາໄມ້ ໜໍ່ໄມ້ບໍ່? ຜັດກະເພົາໜໍ່ໄມ້ ຜັດກະເພົາໜໍ່ໄມ້ອີກ ກະເພົາໝູຫັ້ນນະ. ເອົາ ຂ້ອຍຊິເອົາຄືເຈົ້ານີ້ ຜັດໜໍ່ໄມ້ ນີ້ກໍບໍ່ ໜໍ່ໄມ້ ຜັດໜໍ່ໄມ້ສ່ວນຫຼາຍເປັນຜັດໃສ່ກິນແກງເນາະ. ເອົາກໍໄດ້ ເຈໝູ ເອົາກໍໄດ້ ເປັນ ເອົາໄດ້ຄືກັນ. ເອີ ໃຫ້ຈັດການໃຫ້ ດຽວລາວຈັດການໃຫ້. ຍາກເນາະ ກໍຍັງໄດ້ຕາມສະບາຍ ເນາະ. ອັນນັ້ນໜໍ່ໄມ້ເປັນສາມເນາະ. ເດີ ສອງ ສອງ ນີ້ໝູ ເອົາໝູເນາະ. ໃສ່ໂລດກໍໄດ້. ບໍ່ຕຽງບໍ່ປ່ຽນຕິ? ຖ້າປ່ຽນ ປ່ຽນນຳເດີ ຖ້າບໍ່ຕຽງບໍ່ປ່ຽນກໍບໍ່ປ່ຽນ. ໂດຍ ສະບາຍດີເດີ. ຕອນນີ້ເປັນອັນສະໄປເດີແມນແປງຮ່າງແລ້ວຕອນນີ້. ໂອເຄເດີພີ່ນ້ອງເອີຍ ເອົານ້ຳໃຫ້ເພິ່ນກ່ອນເນາະ. ບໍ່ຕຽງກິນອັນນ້ຳດື່ມນີ້ກິນໄດ້ຢູ່ຕິ? ນ້ຳດື່ມຫົວເສືອນີ້ໄດ້ຢູ່ຕິ? ອັນນີ້ກໍ ກິນອັນນ້ຳດື່ມຫົວເສືອນີ້ໄດ້ຢູ່ຕິ? ໄດ້ ໄດ້. ອໍ ໂອເຄ. ເອົາຕົວບໍ່ເຢັນກໍໄດ້ ບໍ່ເປັນຫຍັງ. ຕົວບໍ່ເຢັນເດີ. ແມ່ ແມ່ ເອົາໄປໃສແລ້ວ? ອໍ ເອົາຕົວນີ້ ໂອເຄ. ພີ່ນ້ອງເອີຍເນາະ ແລ້ວກໍທີມງານພວກເຮົາກໍກິນເຂົ້າກິນນ້ຳສຳເລັດກັນເນາະ. ບ່າວນຳກໍມາເຊັກບິນ ແລະ ອີ່ແມ່ເພິ່ນກໍຝາກບັດເນາະພີ່ນ້ອງເນາະ. ນີ້ ຂອບໃຈເດີແມ່ເດີ ເພາະວ່າມື້ນັ້ນຝົນຕົກແດ່ເນາະ. ຝົນຕົກພີ່ນ້ອງເອີຍ. ໂດຍ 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 ບັດຂຶ້ນເຮືອນລູກພຸ້ນແຫຼະ. ຢາກກໍມາຮອດມາເຖິງ ພີ່ນ້ອງບັດເຊີນ ກໍຖືວ່າມື້ນັ້ນມື້ທີ່ວ່າເປີດງານ ເພິ່ນບໍ່ໄດ້ໄປສົ່ງບັດເຊີນມື້ນັ້ນນະ. ເພິ່ນກໍພໍດີຝາກມື້ນີ້ເລີຍ. ໂດຍ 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 ຂອບໃຈແມ່ ຂອບໃຈແມ່ເນາະ. ນະ ພີ່ນ້ອງເອີຍເນາະ ເມື່ອກີ້ນ້ອງນ້ອຍເພິ່ນເປີດເພງ ພີ່ນ້ອງເອີຍເນາະ ເຊິ່ງລິຂະສິດ ເພາະວ່າດຽວໄປຕິດລິຂະສິດເພິ່ນຕາຍແລ້ວ ພີ່ນ້ອງເອີຍເນາະ. ອັນນີ້ແຫຼະຢູທູບນະ ບໍ່ຢ້ານຫຍັງ ຢ້ານແຕ່ສຽງເພງ. ຢູທູບນີ້ຢ້ານສຽງເພງ ພີ່ນ້ອງເອີຍ. ແມ່ ຄັນສຽງເພງນະແບນເລີຍ. ແມ່ນແຫຼະ. ໂອ້ ພີ່ນ້ອງເອີຍເນາະ. ຖືກເທົ່າໃດກໍ? 490,000. ນີ້ເດີ. ໂດຍ ໂດຍ ໂດຍ. 490,000 ເນາະ. ໂອເຄ ຂອບໃຈ ຂອບໃຈຫຼາຍເນາະ. ອັນນີ້ມ້ຽນໄວ້ໃຫ້ແລ້ວເດີ ຂອບໃຈຫຼາຍ. ພີ່ນ້ອງ ໂດຍ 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 ຂອບໃຈ. ມານຳມາອີກໄດ້. ເປັນຈັ່ງໃດທີມງານເຮົາ? ໂອ້ ໂດຍ ດີໃຈ ດີໃຈ ບໍ່ເຄີຍກິນເຂົ້າກິນນ້ຳຮ່ວມກັນຈັກເທື່ອ ແບບຕອນເວັນມີແຕ່ກິນກາງຄືນເນາະ. ມື້ນີ້ຕອນເວັນເດ້. ແມ່ນ ດີອົກດີໃຈ ພວກເຮົາກໍຈະໄດ້ກຽມພາກັນເດີນທາງໄປຊ່ວຍເຫຼືອຄອບຄົວ ໜ້າຈະເປັນຄອບຄົວຂອງອັນພໍ່ປານກ່ອນເນາະ. ແລ້ວກໍຄ່ອຍໄປຕໍ່ຄອບຄົວຂອງພໍ່ລຸງຊຽງພີ ແລ້ວກໍຫຼາຍໆຄອບຄົວທີ່ພວກເຮົາຈະເດີນທາງຮ່ວມກັນໃນມື້ນີ້ເນາະ. ໂດຍ. ຈັ່ງຊັ້ນລະພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍໆເດີ. ໂດຍ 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 ຂໍອະນຸຍາດໃຫ້ ໂດຍ ຂໍອະນຸຍາດໃຫ້ຮ່ວມນຳແດ່ເດີເນາະ. ໂດຍ ໂດຍ ໂດຍ. ໂອເຄເນາະ. ຈັ່ງຊັ້ນພີ່ນ້ອງ ກຽມພົບກັນຕອນຕໍ່ໄປເນາະ. ໄປໆ. ຖືວ່າທ່ານຜູ້ຊົມເນາະ ຫຼັງຈາກທີ່ພວກເຮົາໄດ້ກິນເຂົ້າກິນນ້ຳກັນແລ້ວເນາະ ບ່າວບຸນນຳກໍຈະໄດ້ນຳພາທີມງານຂອງບ່າວຕຽງທອງອອກໄປກ່ອນເນາະ ມຸ່ງໜ້າໄປສູ່ແຂວງໄຊຍະບູລີ. ພາລະໜ້າທີ່ຂອງບ່າວບຸນນຳຄືໄກນຳທາງພີ່ນ້ອງເອີຍ ເພາະວ່າເພິ່ນມາເຂດນີ້ເດ້ເນາະ ເຮົາກໍຕ້ອງໄດ້ເບິ່ງແຍງເພິ່ນ ເພາະວ່າເຂດໃຜເຂດມັນຈັ່ງຊີ້ແຫຼະພີ່ນ້ອງເອີຍ. ຕ້ອງອາໄສເຈົ້າຖິ່ນເພິ່ນວ່າເນາະ. ຄືວ່າແຫຼະ ຄືຄັນບ່າວບຸນນຳໄປຫາເພິ່ນຢູ່ທາງພາກໃຕ້ກໍຊິເປັນ ເພິ່ນກໍນຳພາໄປຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ພາກເໜືອບ່າວບຸນນຳຂໍເປັນຜູ້ດູແລ ບໍ່ວ່າຈະເປັນການກິນການຢູ່ ທຸກຢ່າງເນາະ ບ່າວບຸນນຳບໍ່ໃຫ້ເພິ່ນມີບັນຫາພີ່ນ້ອງເອີຍ. ເພິ່ນກະບໍ່ໃຫ້ອີ່ຫຍັງດອກເນາະ ເພິ່ນກະເປັນຄົນມີຫັ້ນແຫຼະພີ່ນ້ອງເອີຍ ແຕ່ບ່າວບຸນນຳກະຂໍເນາະ ຂໍເພາະວ່າເປັນຄວາມຕັ້ງໃຈເນາະ ເປັນຄວາມຕັ້ງໃຈ ສິ່ງທີ່ບ່າວບຸນນຳຢາກຊ່ວຍ ແລ້ວກະຢາກໄດ້ພົບພໍ້ກັບທີມງານເຮົາພີ່ນ້ອງ ກະດີໃຈເດ້ພີ່ນ້ອງເອີຍເນາະ. ຕອນນີ້ກໍກຳລັງມຸ່ງໜ້າເດີນທາງໄປແບບຊ້າໆ ຂະໜາດເປັນຂະບວນການເນາະພີ່ນ້ອງເນາະ. ຕອນນີ້ເພິ່ນມາແລ້ວບໍ່? ໂອ້ ດີໃຈພີ່ນ້ອງເອີຍ ມາພົບມາພໍ້ກັບທີມງານສາຍບຸນເນາະ ມັນເຮັດໃຫ້ບ່າວບຸນນຳຮູ້ວ່າ ການທີ່ວ່າຢູ່ສາຍບຸນນັ້ນ ມັນຕ້ອງໄດ້ໃຊ້ຄວາມອົດທົນເນາະ ອົດກັ້ນ ກັ້ນກັບທຸກສະພາບການພີ່ນ້ອງເນາະ ອົດທົນກັບທຸກສະພາບແວດລ້ອມ ເພື່ອ ເພາະຫຍັງ ເປົ້າໝາຍຂອງເຮົາຄືການຊ່ວຍເຫຼືອ ພີ່ນ້ອງເອີຍ. ໂອ້ ດີໃຈເນາະ ບ່າວບຸນນຳກໍພູມໃຈເນາະ. ຝາກເດີ FC ຂອງບ່າວຕຽງທອງເນາະ ທີ່ ເຂົ້າມາຮັບຊົມໃໝ່ເນາະ ຝາກຕິດຕາມຊ່ອງ BN ຊາວລາວ ເປັນຊ່ອງນ້ອຍໆ ເພື່ອໃຫ້ມີຜູ້ຕິດຕາມກ້າວໄປສູ່ຫຼັກຫຼາຍແສນຄືກັບຊ່ອງໆອື່ນດ້ວຍເຖີນເນາະ ສາທຸເນາະ. ກະເທົ່າມື້ເຊົ້າໃນການນຸ່ງເຄື່ອງສີແດງພີ່ນ້ອງ ບໍ່ຮູ້ເນາະ ເພາະວ່າບ່າວຕຽງທອງເພິ່ນ ມື້ວານນີ້ເພິ່ນກະແບ່ງເສື້ອໃຫ້ບ່າວບຸນນຳ ແລະ ສາວນົກເນາະ ຜູ້ລະຊຸດເລີຍ ຜູ້ລະສອງຊຸດເລີຍເດ້ພີ່ນ້ອງເນາະ. ບ່າວບຸນນຳກໍໄດ້ສີແດງກັບສີຂາວເນາະ ສາວນົກກໍໄດ້ສີແດງກັບສີຂາວ. ຕອນນີ້ຖືວ່າເພິ່ນກໍນຳຫຼັງມາແລ້ວພີ່ນ້ອງເອີຍເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງຮັບຊົມໄປນຳກັນແຕ່ລະໄລຍະເນາະ. ໄປເຂດທີໜຶ່ງ ເຂດລຸງປານເນາະພີ່ນ້ອງເນາະ. ກະເຂົ້າໃຈດອກວ່າເພິ່ນມາດຸ ແຕ່ກະຄວາມຕ້ອງການເພິ່ນກະຍ້ອນເພິ່ນຂາດແຄນແຫຼະເນາະ. ກະໄປພີ່ນ້ອງ ຢ່າງໜ້ອຍທີມງານໄດ້ມາແລ້ວ ກໍຈັ່ງໄດ້ໄປຊ່ວຍເນາະພີ່ນ້ອງເນາະ. ໂອ້ໂທ້ ພີ່ນ້ອງ ເສັ້ນທາງເນາະ ຈົນໄດ້ຂໍກັນພີ່ນ້ອງເອີຍ ໄດ້ຂໍກັນເລີຍ. ຕອນນີ້ທາງທີມງານເຮົາກະ ປາດໂທ້ ຫຼາຍແທ້. ນີ້ແຫຼະພີ່ນ້ອງເອີຍເນາະ ຄ່ອຍຈັດລຽງກັນເນາະ. ຕ່າງຄົນຕ່າງກໍຢາກເດີນທາງຫັ້ນແຫຼະ ແຕ່ວ່າເສັ້ນທາງມັນເປັນແບບນີ້. ໂທ້ໆໆໆ ເພາະເມື່ອກີ້ເພິ່ນກໍຂໍ ບີບແຕຣຂໍໃນທາງເດ້ພີ່ນ້ອງເອີຍ. ພໍດີໃກ້ຈະຮອດທາງເຂົ້າອັນນັ້ນເຮົາແລ້ວພີ່ນ້ອງເອີຍເນາະ. ໂອເຄ ໝົດແລ້ວບໍ່ບາດນີ້? ໄປບາດນີ້ ໂທ້ໆໆໆ ໂອ້ໂທ້ ໂທ້ໆໆ ພີ່ນ້ອງ. ທາງມັນເຈີດໄປເຈີດມາແນວນີ້ແຫຼະພີ່ນ້ອງເອີຍ ທາງເໜືອເຮົານະເນາະ. ຮອດບ້ານສົມສະຫວາດເຮົາແລ້ວພີ່ນ້ອງ ເປັນເຂດທີໜຶ່ງທີ່ພວກເຮົາຈະມອບເຄື່ອງກັນເນາະ. ທີນີ້ທາງທີມງານບ່າວຕຽງກໍນຳຫຼັງກັນມາແລ້ວ. ໂອເຄ ພີ່ນ້ອງເອີຍ ດີໃຈເດ້ພີ່ນ້ອງ ນີ້ໄດ້ນຳພາບ່າວຕຽງໃນການເດີນທາງມື້ນີ້ ບ່າວຕຽງ ບ່າວບຸນ ບ່າວຍາວ ແລ້ວກໍອີບ່າວຫຍັງກໍ ບ່າວເມກ ແລ້ວກໍບ່າວຕູນ ລືມໄປແລ້ວພີ່ນ້ອງເອີຍ. ທາງກໍຈະປະມານນີ້ເນາະພີ່ນ້ອງເນາະ. ໂອ້ ພີ່ນ້ອງ ລົດບ່າວບຸນນຳນີ້ຮົ່ວຈັ່ງຊີ້ແຫຼະພີ່ນ້ອງ. ສາເຫດທີ່ມັນດັງຍ້ອນແບບນີ້ແຫຼະ ຍ້ອນເສັ້ນທາງພີ່ນ້ອງເອີຍເນາະ ບໍ່ແມ່ນອື່ນເດີເນາະ. ນັອດໃໝ່ພີ່ນ້ອງເອີຍ ເປັນນັອດຈັບເບາະລົດເນາະ. ເພາະວ່າມື້ວານນີ້ເພິ່ນກໍມາຂໍເນາະ ບ່າວບຸນນຳກໍໄດ້ເວົ້າໃຫ້ແລ້ວເນາະ ເວົ້າໃຫ້ແລ້ວກໍເພິ່ນກໍໜ້າຈະເປັນບົດຮຽນແລ້ວບໍບາດນີ້ເນາະ ເປັນເລື່ອງຜູ້ທີ່ເພິ່ນມາຂໍນີ້ນະ ຕ້ອງໃຫ້ກຸ່ມຕາມທີ່ວ່າເນາະ. ໃກ້ເຖິງແລ້ວພີ່ນ້ອງເອີຍ ເພາະວ່າຈະບໍ່ໄດ້ຖ່າຍອັນນັ້ນເດ້ພີ່ນ້ອງເນາະ ເພາະວ່າຫຼັກໆແລ້ວເຮົາກໍໃຫ້ຊ່ອງໃຫຍ່ເນາະພີ່ນ້ອງເນາະ ເພາະວ່າເພິ່ນເປັນຜູ້ທີ່ນຳພາເດ້ ຖືວ່າເປັນເສົາຫຼັກພີ່ນ້ອງ ໃຫ້ສາຍບຸນເຮົາເນາະ. ພວກເຮົາກໍຈະໄດ້ເກັບພາບບັນຍາກາດເລັກໆນ້ອຍໆ ໃຫ້ທຸກຄົນໄດ້ເບິ່ງນຳກັນເນາະ. ສ່ວນຫຼັກໆແລ້ວກໍທາງຊ່ອງໃຫຍ່ ຊ່ອງບ່າວຕຽງພຸ້ນແຫຼະເນາະພີ່ນ້ອງເນາະ ໄດ້ເບິ່ງກັນເຕັມຄາລາເບວພີ່ນ້ອງເອີຍ ໃນການມອບຮັບເນາະ. ໂອ້ ບ່າວບຸນນຳກໍດີໃຈເດ້ ທີ່ວ່າເປັນສ່ວນໜຶ່ງໃນການເດີນທາງຮ່ວມສາຍບຸນນະຄັ້ງນີ້ດ້ວຍພີ່ນ້ອງເອີຍເນາະ. ໃດເນາະ? ໂອເຄ ເຂດນີ້ແຫຼະ ເຂົ້າໄປນີ້ເນາະ. ມັນຈະແມ່ນນີ້ບໍ ຫຼືວ່າຕົວນີ້? ອໍ ນີ້ຫຼາຍກວ່າພີ່ນ້ອງເອີຍເນາະ ໜ້າຈະແມ່ນນີ້ແຫຼະ. ໂອເຄພີ່ນ້ອງເນາະ. ເມືອຮອດລະ ໜ້າຈະແມ່ນເຂົ້ານີ້ແຫຼະບໍ ທີ່ວ່າມາມື້ນັ້ນນະ. ແມ່ນບໍ່ ອັນເຮືອນອັນທິດປານ ລຸງປານຢູ່ໃສ? ເອີ ເຂົ້ານີ້ເນາະ ຖືກແລ້ວເນາະ. ອໍ ໂດຍ ໂດຍ ໂດຍ. ແລ້ວກະນ້ຳປູນ້ຳປາ ແປ້ງນົວ ປາແດກ ນ້ຳມັນພືດ ມີເບິດເລີຍ. ໂດຍ. ເອົາໄວ້ໃຊ້ເດີ. ໂດຍ. ໂອ້ຍ ພີ່ນ້ອງ ອີ່ໂຕເນາະ. ເອົາເງິນໄວ້ໃຫ້ທາງແມ່ເພິ່ນໄປຊື້ຫືດຊື້ຢາກິນກ່ອນ. ເອົາ ດຽວເຮົາຊິເອົາເງິນໄວ້ໃຫ້ເຈົ້າ 100,000 ໄວ້ຊື້ຢາກິນເດີແມ່ເຖົ້າເດີ. ຂອບໃຈເພິ່ນແດ່. ໂອ້ຍ ຂອບໃຈເພິ່ນແດ່. ອັນນີ້ເປັນ ສອງເບື້ອງ ໂອ້ ສອງເບື້ອງ ຂອງເຄື່ອງ ເອື້ອຍເຈສຊິກ້າເດີ ຂອງພ້ອມທີມງານຢູ່ທາງຕ່າງປະເທດ. ຝາກຂອບມຸກຂອບໃຈເພິ່ນແດ່. ເພິ່ນນັ່ງຍາກ ນັ່ງແຜບບໍ່ໄດ້ດອກ. ນັ່ງພາແຜບບໍ່ໄດ້ ເພິ່ນເປັນ ບໍ່ເປັນຫຍັງ ບໍ່ເປັນຫຍັງ. ຂອບໃຈອັນເອື້ອຍ ຂອບໃຈດູ ຂອບໃຈເອື້ອຍເຈສຊິກ້າດູ. ເຮີ້ຍ ເບິ່ງກ້ອງພີ້. ຂອບໃຈຫຼາຍໆເດີ ວ່າຊິ ໃຫ້ຢູ່ດີມີແຮງ. ພໍໄດ້ຢູ່ບໍ່? ໄດ້. ເຂົາເວົ້າບໍ່ຢາກເປັນ. ຂອບໃຈຫຼາຍໆ ບອກເພິ່ນຫັ້ນແຫຼະ. ເອົາ ອວຍພອນ ອວຍພອນເອື້ອຍເຈສຊິກ້າແດ່. ບໍ່ເປັນດອກ. ມືເພິ່ນກໍສັ່ນເນາະ. ເອີ ຢ່າໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ. ກິນເຂົ້າບໍ່ໄດ້ນັ້ນ. ໂອ້ໂຫ ເຫັນບໍ່ ຈັບນີ້ເປັນສັ່ນແບບໆໆເລີຍ. ຄັນວ່າ ຄັນຈຳ ໂດຍ ໄວ້ເປັນຈັ່ງຊີ້ເລີຍ. ຈັບບ່ວງຈົນໂລບໍ່ໄດ້ນ້ຳບ່ວງ. ພີ່ນ້ອງເນາະ ສູ້ໆເດີແມ່ເຖົ້າເດີ. ໂດຍ ໂດຍ ດຽວເຮົາຊິໄປອັນຕໍ່ກ່ອນບັດນີ້ເດີ. ໂດຍ ແບ່ງປັນເຂົ້ານ້ຳຊ້ຳປາພໍໄດ້ຄົບໄດ້ກິນເດີ. ຂອບໃຈຫຼາຍໆ. ໂດຍ ໂດຍ ເຮົາໄປກ່ອນເດີ ຢູ່ດີມີແຮງເດີ ເຊົາໄວໆ. ໂດຍ ໄປໃສເຮົາເຈົ້າ? ໂດຍ ໂດຍ ໄປຫັ້ນແຫຼະ. ໄປ. ເດີແມ່ເດີ ລູກກັບກ່ອນເດີແມ່ເດີ. ພີ່ນ້ອງເອີຍເນາະ ໄອ້ບ່າວຕຽງເພິ່ນກໍຝາກຄອກຝາກເຄື່ອງອີ່ຫຍັງຕ່າງສູ້ຊົນນະແມ່ເດີ. ເພິ່ນໄດ້ຍິນຂ່າວເພິ່ນວ່າອັນ ຊິຊອກອັນປັດໄຈສັດທາຜູ້ໃຫຍ່ໃຈບຸນມາຊ່ວຍ ສັ່ງ ແມ່ນຫຍັງເກາະ ໄຟເກັບແສງ. ໄຟເກັບແສງ. ຢາກໄດ້ຕື່ມ ຢາກໄດ້ຕື່ມສອງອັນ. ຕື່ມສອງອັນພີ່ນ້ອງ ເອົາໄວ້ເຮືອນຄົວຫັ້ນແດ່ ແລ້ວກໍເອົາໄວ້ນີ້ແດ່ເນາະ. ເຮືອນຄົວກໍ ໂອ້ ຈັ່ງຊີ້ແຫຼະພີ່ນ້ອງ ບໍ່ມີໄຟ ກາງຄືນບໍ່ມີໄຟເລີຍເນາະ. ອໍ ສູ້ໆເດີແມ່ເດີ. ສູ້ໆ ໂດຍ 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 ສູ້ໆ. ໂອ້ຍ ໄອ້ນ້ອຍຫັ້ນນີ້. ຈັ່ງຊັ້ນແຫຼະພີ່ນ້ອງ ເດີນທາງກັບກັນເນາະ ພີ່ນ້ອງເອີຍເນາະ. ອັນນີ້ກໍເປັນເຂດທີໜຶ່ງທີ່ບ່າວບຸນນຳໄດ້ນຳພາບ່າວຕຽງເນາະ ທີມງານສາຍບຸນຈາກພາກໃຕ້ເຮົາ ຂຶ້ນມາຊ່ວຍເຫຼືອພີ່ນ້ອງລາວເໜືອເຮົາພີ່ນ້ອງ. ກໍຍັງຫຼາຍເຂດຫຼາຍຕໍ່ໄປເນາະ ພວກເຮົາກໍຈະໄດ້ຮັບຊົມພາບບັນຍາກາດນຳກັນໄປແບບນີ້ເລື້ອຍໆ ໝົດມື້ມື້ນີ້ກັນເລີຍນະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ພິເສດກໍຂອບບຸນຂອບຄຸນເນາະ ອີກຄັ້ງອີກທີທາງເອື້ອຍເຈສຊິກ້າເນາະ ຢູ່ທາງສະຫະລັດອາເມລິກາທີ່ເພິ່ນສົ່ງວັດຖຸປັດໄຈໃຫ້ບ່າວຕຽງ ພ້ອມດ້ວຍທີມງານເພິ່ນຂຶ້ນມາເປັນສະພານບຸນມາຮອດຈອດເຖິງແຂວງໄຊຍະບູລີເຮົາເນາະ ພີ່ນ້ອງເນາະ. ຖືວ່າຄລິບນີ້ກໍລ່ຳລາກັນສ່ຳນີ້ກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.